ສະບາຍດີເນາະເພື່ອນໆທຸກຄົນ, ພົບກັບຂ້າພະເຈົ້າ ຄັນທະວິໄຊ ວັນນະຍຸດ ແຟນເພຈ. ສຳລັບຄລິບນີ້ແມ່ນເປັນຄລິບທີ່ເຮົາຈະມາອະທິບາຍສາເຫດຄ່າວໆເນາະ, ເຊິ່ງເຮົາເຫັນໃນເຟສບຸກ ໃນກຸ່ມເຂົາວ່າ ເຟສບຸກນີ້ຖືກລະງັບຊົ່ວຄາວ ຫຼືວ່າຖືກປິດໃຊ້ງານເນາະທຸກຄົນເນາະ. ເຊິ່ງມັນຈະເກີດຂຶ້ນກັບເຟສບຸກທີ່ວ່ານາງຟ້າອອນລາຍເນາະ ສ່ວນຫຼາຍເນາະ ກໍຄືພວກທີ່ວ່າເປັນພໍ່ຄ້າຊາວຂາຍເນາະທຸກຄົນເນາະ. ບາງທີເຮົາໂພສສິນຄ້າທີ່ວ່າມັນ ລັກສະນະວ່າເຮົາເອີ້ນຈັ່ງໃດວ່າ ມັນລະເມີດຕໍ່ກົດຊຸມຊົນ, ບາງທີເຮົາກໍອາດຈະເຮັດຄອນເທັນລະເມີດຕໍ່ກົດຊຸມຊົນ ແລ້ວກະການທີ່ວ່າເຮົາແຊໂພສຂອງເຮົານີ້ລົງຫຼາຍກຸ່ມປະມານນີ້ເນາະ, ເຊິ່ງເຟສບຸກມັນຈະມອງວ່າເຮົານີ້ ແບບວ່າ ແບບມີການລະເມີດສັງນີ້ແຫຼະເນາະ. ສຳລັບການແກ້ເຟສບຸກຖືກປິດນີ້ ມັນຈະແພງນະທຸກຄົນ, ໜ້າຈະປະມານໃຊ້ງົບ 7 ຫາ 8 ລ້ານກີບພຸ້ນນະທຸກຄົນເນາະ, ບໍ່ແມ່ນທຳມະດາເນາະ. ແລ້ວເຮົາມາເບິ່ງເນາະ ວິທີຄ່າວໆໃນການປ້ອງກັນ ຫຼືວ່າເພື່ອບໍ່ໃຫ້ເຟສບຸກຂອງເຮົາຖືກປິດໃຊ້ງານ ຫຼືວ່າເຖິງມັນປິດໃຊ້ງານ ເຮົາຮື້ອຸທອນໄດ້ນີ້ ກໍຄືເຮົາຕ້ອງຕັ້ງຊື່ເຟສບຸກຂອງເຮົານີ້ ຊື່ແລະນາມສະກຸນແທ້ເດີທຸກຄົນເດີ. ນອກຈາກຈະເປັນຊື່ແລະນາມສະກຸນແທ້ແລ້ວ ເຮົາກໍຕ້ອງຕັ້ງວັນເດືອນປີເກີດໃຫ້ມັນຖືກກັບບັດປະຈຳຕົວຂອງເຮົານະ. ສຳລັບວິທີການແກ້ໄຂ ຫຼືວ່າປ່ຽນຊື່ ທຸກຄົນອາດຈະຮູ້ຈັກແລ້ວແຫຼະ ກໍຄືເຮົາມາເຂົ້າມາທີ່ທະນາຄານ ຈາກນັ້ນໃຫ້ເຮົາເລືອກນີ້ ຄວາມເປັນສ່ວນຕົວເນາະທຸກຄົນເນາະ. ຄວາມເປັນສ່ວນຕົວ ແລ້ວກໍເຮົາມາເລືອກແລ້ວເນາະ ໃນຄຳວ່າລາຍລະອຽດສ່ວນຕົວນີ້ ອັນນີ້ແມ່ນຕົວຢ່າງເນາະ. ເບີ ຖ້າຫາກວ່າເນາະ ເຮົາມາສັງເກດເບິ່ງນີ້ ຖ້າຫາກວ່າເບີ ສົມມຸດວ່າເບີຕົວນີ້ນີ້ ເຮົາບໍ່ໄດ້ໃຊ້ງານແລ້ວ ຫຼືວ່າເບີເຮົາປິດໃຊ້ງານແລ້ວ ເຮົາບໍ່ໃຊ້ ໃຫ້ເຮົານີ້ລົບອອກເດີທຸກຄົນເດີ ໃຫ້ເຮົາປ່ຽນໂລດ ປ່ຽນ ໃຫ້ເຮົາເອົາເບີທີ່ເຮົານຳໃຊ້ແທ້ ຫຼືວ່າເຮົານຳໃຊ້ປັດຈຸບັນ ມັນຈະດີກວ່າ ເຮົາສາມາດກູ້ໄດ້ເດ້. ເຮົາສາມາດປ່ຽນ ຜູ້ໃດບໍ່ທັນໄດ້ປ່ຽນນີ້ ຮີບປ່ຽນເລີຍທຸກຄົນນະ ເພື່ອບໍ່ຢາກໃຫ້ເຟສບຸກຂອງຕົວເອງ ຫຼືວ່າວັອດແອັບນີ້ຖືກປິດໃຊ້ງານນະ. ນອກຈາກຕົວນັ້ນແລ້ວ ເຮົາມາປ່ຽນວັນເດືອນປີເກີດຂອງເຮົານີ້ ໄປແກ້ໄຂນະ ໃຫ້ມັນຖືກກັບບັດປະຈຳຕົວຂອງເຮົານີ້ດີສຸດເນາະ. ສຳລັບການຢືນຢັນຕົວຕົນນີ້ ການຢືນຢັນຕົວຕົນນີ້ ຄັນວ່າເຮົາບໍ່ມີຂໍ້ມູນຫຍັງສຳຄັນໃນເຟສ ກໍບໍ່ຈຳເປັນຕ້ອງຢືນຢັນກໍໄດ້ເນາະ. ຖ້າຫາກວ່າຢືນຢັນຕົວຕົນ ຫຼືວ່າລະຫັດສອງຊັ້ນນີ້ ເວລາໂທລະສັບເຮົາເສຍເນາະ ເຮົາບໍ່ສາມາດເຂົ້າບັນຊີເຮົາໄດ້ເດ້ທຸກຄົນ ມັນຈະຍາກ. ກໍຊິປະມານນັ້ນເດີທຸກຄົນເດີ. ໃຜທີ່ຍັງບໍ່ທັນໄດ້ປ່ຽນກໍຮີບປ່ຽນເນາະ. ນອກຈາກເປັນການໂພສຮູບພາບທີ່ບໍ່ເໝາະສົມເນາະ ຫຼືວ່າໂດຍສະເພາະແມ່ນສິນຄ້ານີ້ແຫຼະ ສ່ວນຫຼາຍ ບວກກັບຄອນເທັນເນາະ. ຄອນເທັນກໍຄືໃຫ້ເຮົາເຮັດມັນເປັນຄອນເທັນທີ່ວ່າໜ້າສ້າງສັນເນາະ ຊວນຄິດ ຫຼືວ່າບັນເທີງນະ. ຫຼືວ່າເຮັດແນວໃດກໍໄດ້ ເຮົາບໍ່ເອົາຄລິບຂອງຜູ້ອື່ນລົງຫັ້ນນະ ເຮົາຕ້ອງເຮັດດ້ວຍຕົນເອງ ຄອນເທັນຂອງເຮົາເອງ ມັນຈະດີທີ່ສຸດນະທຸກຄົນເນາະ. ກະພຽງເທົ່ານີ້.